ມາແຖວນີ້ແຫຼະ ຮ້ານຂາຍເຄື່ອງອັນສັນຕິພາບນີ້ນະ ແຖວບ້ານໜອງໄຮ ມາແວ່ກິນເຂົ້າເຊົ້າ ຊົມວິວຕາກອາກາດສົດນະ. ໂອ້ ຕົ້ນຫຍັງວະນີ້ ບັນຍາກາດເຢັນດີແນ່ນະ. ອັນນັ້ນຕົ້ນໝາກເຟືອງ ມັນຫຼົ່ນບັກຫຼາຍໆຢູ່ພື້ນມັນນັ້ນນະ. ໂອ້ຍ ຊິມີຜົນປະໂຫຍດຕໍ່ຮ່າງກາຍຢູ່ເນາະ. ຕຳແຈ່ວດີໆເນາະ ໝາກຂ້ວຍ ໝາກເຟືອງບັກຫຼາຍໆ ຕົກຢູ່ພື້ນບັກຫຼາຍໆ ຢູ່ຕົ້ນມັນກໍມີບັກຫຼາຍໆ. ແລ້ວເຈົ້າຂອງມັນມາແລ້ວ ຖາມຊື້ນຳລະ ແຈ່ວໝາກຂ້ວຍກິນເລີຍ. ລາວຍັງບໍ່ທັນໄດ້ມາລ້ອມເດ້ ເຜີໆຊ້ຳເວົ້າຖືກຄໍລະໃຫ້ກິນຟຣີຊ້ຳ. ມັນຫຼົ່ນຖິ້ມລ້າໆ ແມ່ນບໍ່ ຢູ່ພື້ນມັນເຕັມ ໂຕນົກໂຕຫຍັງກໍກິນກໍບໍ່ໝົດດອກ ບາງເທື່ອມັນສົ້ມມັນກໍບໍ່ຢາກຊ້ຳ. ໂອ້ ອາກາດປອດໂປ່ງດີ. ນີ້ທາງນີ້ອອກໄປທາງໃດວະ ທາງນີ້ ຊຸມເອົາເລີຍນະ ປ່າໄມ້ທຳມະຊາດຂຽວສົດງົດງາມ. ແສງຕາເວັນສຸລິຍັນຈັນທາກຳລັງໂຜ່ຂຶ້ນມາແລ້ວ ຕ້ອນຮັບວິຕາມິນຊີ ບຳລຸງຜິວໜັງ. ໂອເຄລະ ໂຊກດີລ່ຳລວຍສຳລັບຕອນເຊົ້າທຸກທ່ານ.